ບາຍດີເນາະ, ມື້ນີ້ຈະມາສອນດາວໂຫຼດໂປຣແກຣມສະແກນເອກະສານເນາະ ເພື່ອໃຫ້ໄຟລ໌ມັນແຈ້ງເນາະ. ທຳອິດເຮົາໄປເຂົ້າທີ່ Play Store ກົດເສີດ ພິມຄຳວ່າສະແກນ ເຫັນແລ້ວເນາະ Clear Scan Free Document Scan ນີ້ເນາະ, ໂຫຼດເອົາຕົວນີ້ ກົດຕິດຕັ້ງ. ຕິດຕັ້ງແລ້ວ ແລ້ວເຮົາກໍເປີດເນາະ, ກົດອະນຸຍາດ. ຫຼັງຈາກນັ້ນເຮົາກໍ ມັນອອກວ່າມັນຈະມີບ່ອນເອົາຮູບເຂົ້າ ແລ້ວກໍບ່ອນກົດຖ່າຍເນາະ. ເຮົາກົດຖ່າຍເອົາກໍໄດ້ ຫຼືວ່າເອົາບ່ອນເອົາຮູບເຂົ້າກໍໄດ້. ຕົວຢ່າງຊິເຮັດແບບກົດຖ່າຍເອົາ. ເຮົາເຫັນປຶ້ມແລ້ວເຮົາກໍຖ່າຍເອົາປຶ້ມ ຫຼືວ່າເອກະສານໜ້າທີ່ເຮົາຊິສົ່ງໄປເນາະ ເຮົາກໍຖ່າຍ. ຖ່າຍໄດ້ແລ້ວເຮົາກໍເລືອກເອົາ ໃຊ້ອັນນີ້ເລືອກເອົາ ຊິເອົາເທົ່າໃດ. ແລ້ວກໍກົດ ເລືອກໄດ້ແລ້ວກໍກົດມາຕິ້ງເນາະ. ທາງເທິງນີ້ເຮົາເລືອກຊິເນາະ ມີສີ່ຫ້າອັນ ເອົາ Document ຫຼືວ່າ Photo ກໍໄດ້ນະ. ກົດຕິກ ໄດ້ນະ ແລ້ວກໍກົດ Save to Store ນີ້ ໄປເລືອກບ່ອນໄວ້ນະ. ເລືອກບ່ອນໄວ້ໄດ້ແລ້ວກໍເລືອກ ນີ້ ກົດ Save ເລີຍ ໃສ່ຊື່ໄຟລ໌ໄປ. ໃສ່ຊື່ແລ້ວ ແລ້ວກໍກົດ Save Document Save Save ແລ້ວ ມາຊອກເບິ່ງບັດນີ້. ກົດເຂົ້າມາໄຟລ໌ຂອງຂ້ອຍ. ເອກະສານ ກົດເຂົ້າມາເອກະສານ. ນີ້ເນາະ ໄດ້ແລ້ວເນາະ. ຕົວຢ່າງ ຖ້າວ່າເຮົາຈະສົ່ງ ວິທີເຮົາຈະສົ່ງໄປປາຍທາງ ເຮົາເຂົ້າມາເອກະສານ ແລ້ວກໍກົດຄລິກຂວາສາມຈ້ຳເມັດ ກົດສົ່ງໄຟລ໌ ເລືອກໄປຜູ້ທີ່ເຮົາຈະສົ່ງ ສົ່ງໄປ WhatsApp ບໍ LINE ບໍ WeChat ບໍ ສົ່ງໄປໄດ້ໝົດທາງລຸ່ມນີ້. ຕົວຢ່າງ ອ້າຍຊິສົ່ງທາງ WhatsApp ນີ້ ກົດເລືອກຜູ້ທີ່ເຮົາຈະເອົາໄປສົ່ງໄປໃຫ້ເນາະ ແລ້ວກໍກົດສົ່ງ. ເທົ່ານີ້ນະ ລະໄດ້ເນາະ. ຂໍຂອບໃຈທີ່ຮັບຊົມ.